ພໍ່ເຖົ້າອ້າຍຮຽງຝາກແນວດັກປານັ້ນ ຊຶກປາ 10 ໂລນີ້ຢ້ານບໍ່ເຫຼືອດອກແຮ. ບໍ່ຮູ້ວ່າພໍ່ເຖົ້າມີແຮໃຫຍ່. ກໍກົດຫ້າໂຕເລີຍຄືນແຮນີ້ ນີ້ ນີ້ ໂອ້ ເຈັບເດ້. ງາມ ລອບດຶກນີ້ ຕຶກແຮໄດ້ປະມານ 3 ໂລ ຫຼືວ່າ 4 ໂລ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆນະ. ມື້ນີ້ບ່າວພາງກະຊິພາອ້າຍຮຽງໄປຕຶກແຮຢູ່ບ້ານແກ້ງລີນນະ. ເອົ້າ ຈັ່ງໃດກະໄປຮັບຊົມນຳກັນວ່າຊິໝານຫຼືບໍ່ນະ. ແຕ່ເຂົາເຈົ້າວ່າປາກຳລັງຂຶ້ນຫ້ວຍນະ. ອ້າຍຮຽງຫາກະມາຂາຍເຫັດນະ ເຄື່ອງຂອງ. ພຸ້ນ ແມ່ນອ້າຍຮຽງເປັນພໍ່ຄ້າບໍ່? ສະບາຍດີ. ແມ່ນໆ ເຮັດຫຼາຍຢ່າງ. ບໍ່ຕິດກໍບໍ່ໄດ້ ອັນນີ້ຕິດເຮັດໄດ້ແບບ ອ້າຍຮຽງ ເຮັດອັນນີ້ເນາະ ເຫັດຂົມອັນນີ້ ເຂົາລວກແລ້ວເຂົາລ້າງສະອາດ ເຂົາຈຶ່ງຂາຍ. ລອງເອົາໄດ້. ເອົ້າ ພໍ່ແມ່ພີ່ນ້ອງເອີຍ ເຮົາກຽມເຄື່ອງກຽມຂອງກະມີແຕ່ຖ້າຮັບຊົມນຳກັນນະ ວ່າຊິໝານຫຼືບໍ່. ບ່າວພາງຢາກໄປຕຶກແຮແຕ່ດົນແລ້ວ ແຕ່ບໍ່ມີທີມງານ ເພາະວ່າທີມງານເຮົາບໍ່ທັນ ບໍ່ມີໃຜວ່າງນະ ແຕ່ລະຄົນ. ເບິ່ງແຮນີ້ ຄືຊິແມ່ນແຮໂປແຫຼະ ຕາມເບິ່ງ ໃໝ່ໆເລີຍ ແຮອ້າຍຮຽງ. ມື້ນີ້ຕູດອ້າຍຮຽງອີກເດ້. ໄປໆໆ ເຮົາແລ້ວກໍໄປ. ຕອນຢູ່ເມືອງພີນໃນຮຽນຕຶກແຮ. ເອົ້າ ໄປ ນີ້ແຫຼະນະ ເຈົ້າປາກຣອບກີ້ ເຈົ້າຕະບໍ່ໃຫ້ ເບິ່ງນ້ຳເອົາແຮງເດ້. ຖ້າລຸ້ນນຳກັນ ບາດແລກ. ຖືກຢູ່ໃດ໋ ຖືກ ໂອ້ ຄືຮູ້ຖືກ ຖືກ ມັນສູນແຮມັນສາມສີ່ບາດ. ເອົ້າ ຖ້າລຸ້ນນຳກັນ ເລິກເນາະ ເລິກ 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 ທົ່ວຫົວພຸ້ນນະ. ໂອ້ ໜາວເຢັນເລີຍນຳນີ້ ນ້ຳທະເລເປັນໝູ່ນ້ຳ. ໂອ້ ເປັນເມືອງດຳເລີຍ ເປັນນ້ຳ. ໄດ້ ໂອ້ ຕໍ່ ບາດແລກນະ ຈັກໂຕເຮຍ? ຫຼາຍໂຕ 10 ປາຍພຸ້ນນະ. ໂອ້ ພຸ້ນນະ. ເອົ້າ ບັດນີ້ໝານນະ. ພຸ້ນ ແຮມັນຂາດເບິດ ແຮກະ ມີຮອດປາກົດເນາະ. ໂຕພໍດີງາມເລີຍຊ່ຳນີ້ນີ້. ໄມ້ຫຼາຍແຖວນີ້ນະ. ຈັກໂຕນີ້ຫຼືໂຕໃຫຍ່ ດຶກໆ ມັນດຶງສາມສີ່ບາດແລ້ວກໍງຽບເລີຍ. ຢ້ານມັນຫຼຸດແລ້ວ. ຈັ່ງວ່າ ບາງທີກໍຢູ່ນີ້ແຫຼະ ບາງທີກໍ ເບິ່ງ ນຍາກາດນີ້ນະ. ເອົາໃນທະເລ ສະບາຍ ສະໝັກເບີຢາເນາະ. ຄ່າຢາລະ 8 ໂລ ເປັນບົງ ບົງຕົກ ເບີ ລັດຕະຣີຢັບ ລັບ ມຸນ ຊິດັງອັນນີ້ ຍາກທີ່ແລ້ວກໍດູໄງ ເປົ່າແລ້ວເບີ ແລ້ວນີ້ບັດໄປຈົວ ມາປະມົງຕະກຽນ ແລະ ເຈາະທີ່ເຄີຍເປັນບັນດົງ ປາໂຕ ແຕ່ວ່າ ບັດແລກປະມານ 20 ປາຍເນາະ ປານ້ອຍ ປາໃຫຍ່ສ່ຳນີ້ແລ້ວ ປາໂດດ ໂອ້ ຂາດ ຂາດ ໄດ້ປາໃຫຍ່ຢູ່. ຍັງໝານຄືເກົ່າເນາະ ໄອ້ຮຽງ. ແມ່ນ ຍັງຫຼາຍຢູ່ປາ. ໂອ້ ປາຂຶ້ນຕະຫຼອດ ແລ້ວກໍນ້ຳຂຶ້ນບໍ່ໄຫວບັດນີ້. ຕອນນ້ອງຢູ່ເມືອງພີນເຫັນອ້າຍໄດ້ນະ ໂອ້ ຢາກເມືອບ້ານເດ້. ເອົ້າ ບາດນີ້ຖ້າລຸ້ນນີ້. ໄອ້ຮຽງເພິ່ນເຄີຍຕຶກແຖວນີ້ ເພິ່ນຮູ້ເດ້ ບ່ອນປາຢູ່ນະ ຫຼືວ່າບ່ອນຕຶກງ່າຍ. ເອົ້າ ໄປໄດ້ ອອກແລ້ວ. ແນວຕິດບໍ່? ແມ່ນ ຂອງ ຄືບໍ່ຫຍັງເລີຍ ອາດຈະບໍ່ຖືກຫຍັງໂຕນີ້. ໂອ້ຍ ໄມ້ ສ່ຳນີ້ຄັກເນາະ ໄປຕາມເບັດເນາະ ພໍດີເລີຍ. ກົດອີກແລ້ວນີ້. ສາມໂຕ. ໂອ້ ມັດປາກົດຫ້າໂຕເລີຍຄືນນີ້. ສາມໂຕ. ສາມປາຂາວ. ສອງ. ໂອ້ ປາພໍດີຄັກຢູ່ຕົງນີ້. ຫັກເອົາເດີ. ຢ້ານແລ້ວປາກົດນີ້ ປັກມືເຈັບໆ. ໃສ່ປາຂາວຕົວນີ້. ໂອ້ ສີ່ໂຕບາດນີ້. ໂອ້ ປາສອຍງາມເດ້ນີ້. ບໍ່ແມ່ນປາເຄັນຍານ້ອຍ. ລູກປາເຄັນຍາ. ຕາມລວງ. ອໍ ເຈັບເດ້. ອໍ ປາກິນງາມກັບປີ້ງ. ບໍ່ພາງຕຶກກັບອີ່ຮຽງບ່ອນນັ້ນນະ ໄດ້ປະມານ 2 ໂລປາຍນີ້ແຫຼະ ເພາະວ່າບ່ອນນັ້ນມັນເປັນຫ້ວຍເຊສະມູນນະ ແຕ່ເຮົາຊິຕຶກເຊລະນອງອີກນະ ກະຖ້າຕິດຕາມນຳກັນ. ເຮົາໄດ້ປະມານ 2 ໂລປາຍແລ້ວ. ຕຶກບໍ່ຢາກຖືກປານໃດ ເພາະວ່ານ້ຳມັນລົງນະ ຕອນນ້ຳຂຶ້ນເຂົາເຈົ້າໄດ້ຫຼາຍຢູ່. ເອົາເຮືອໄປອີກບັດນີ້ ຂ້າມໄປຕຶກເບື້ອງນັ້ນ. ຖືກແລ້ວປາເຄິ່ງ 2 ໂລນະ. ເລິກບໍ່? ບໍ່ປານໃດ. ລຸ້ນ ລຸ້ນ ລຸ້ນ. ເບິ່ງໃໝ່ມັນມານ ເຫັນແລ້ວ ສອງໂຕ. ຖືກແລ້ວສອງໂຕ ຖືກປານາມ. ບັດນີ້ຖືກຫ້າໂຕ ຫົກໂຕ. ເອົາ ນ້ອງເຂີຍອ້າຍຮຽງອີກນີ້ ຮຽງ ແນວໃດ ໝານຢູ່ບໍ່? ໂອ້ ຫ່າງໂພດ. ໂອ້ຍ ຕາຍແລ້ວນີ້ ນ້ອຍ ບໍ່ ຄັນນ້ຳຂຶ້ນກໍໂອເຄຢູ່ເດ້. ແຮງ ຫ່າງໂພດ. ໄປຕຶກເບິ່ງນັ້ນບໍ່? ບໍ່ໝານ ເບິ່ງ ຈັກຊອກນີ້ ແຮ່ນີ້ດອກ ຄັກຄືຫວານຊື່ເນາະ. ສອງເນາະນີ້ເນາະ. ສອງ ສາມ ສາມ. ມາເພີ່ມອີກສອງຄົນ. ແລ້ວກໍຊອກໃຫ້ເລີເດີ ຜູ້ໃຈບໍ່? ໄປຕໍ່ໄປນີ້. ໄປ ໄປ ຕູໄປພັກເບິ່ງນັ້ນ. ໄປ. ຂຶ້ນເຮືອເດ້. ຂີ່ເຮືອອີກບໍ່? ແມ່ນ. ໄປ ໄປ ເອົາ ໄອ້ເດືອນວ່າຂີ່ຍົນເດ້. ໂອ້ຍ ແຮງຫ່າງເລີຍ ປາສັດມັນຟຣີແລ້ວເນາະ. ອຶບຈ້ະ ຮຶບຈ້ະ. ຕຶກຢູ່ຫ້ວຍນະ. ເຂົາເຈົ້າໄດ້ປາຫຼາຍຢູ່ ເຂົາເຈົ້າໄດ້ແຕ່ປາສະກາງ. ໄກມ່ວງອະກີ້ ໄກມ່ວງ. ເປັນແຮ່ນ້ອຍບໍ່? ເອົາ ເປັນເອົາແຮ່ນ້ອຍມານຳກັນນີ້ເນາະ. ສ່ຳນີ້ຈະໄດ້ປາ. ພຸ້ນ ເບື້ອງນັ້ນເຂົາເຈົ້າແບບຊ້ອນປາ. ໂອ້ ໄດ້ບໍ່ ໄດ້ບໍ່? ເອົາ ຖ້າຕິດຕາມແຮ່ໃໝ່ນະ. ເຫັນບໍ່ ເຫັນ ເອົາແຮ່ຂ້ອຍກໍໄດ້. ເຈົ້າແຮ່ນີ້ ລອງເບິ່ງ ບໍ່ເຄີຍຕຶກຈັກເທື່ອນີ້. ນີ້ເຂົາຕຶກໃນເຮືອບໍ່ແຮ່ນີ້? ແຮ່ຊ່ຳປາຈະໄດ້ຢູ່ພຸ້ນເນາະ. ອຶບ ພຸ້ນ ປາສະກາງເນາະ. ເອີ ໂອ້ ໂຫດນີ້. ຖ້າບໍ່ມາແຕ່ມື້ນັ້ນແລ້ວ. ໂອ້ ແບບນີ້ຄັກດອກ ມື້ປາຂຶ້ນນັ້ນ. ເອົາໄວ້ເລີຍ ໄວ້ຕຶກເລີຍ. ໄວ້ຕຶກປີໜ້າອີກເນາະ ປີນີ້ກໍຍັງອີກເນາະ. ເອົາໄວ້. ບໍ່ລົງລຸ່ມບໍ່? ບໍ່ ບໍ່ ດຶງເອົາກໍໄດ້. ແຮ່ໃໝ່ ແຮ່ໃໝ່ ແຮ່ໃໝ່. ປາເຄິງໜ້າຈະຢູ່ແຮ່ນີ້ເນາະ. ຢູ່ ຢູ່ ຢູ່ຮອດແຄພຸ້ນແລ້ວນີ້. ແຮ່ນີ້ງົມເອົາໄດ້ແຮ່ນີ້ ແຮ່ນັ້ນດຶງເອົາກໍໄດ້. ແນວໃດ ແນວໃດ? ໝານຢູ່ໃດ໋. ໝານບໍ່? ສາມໂຕພຸ້ນນະ. ໂອ້ ພຸ້ນ ແຮ່ພໍ່ເຖົ້າອັນ ບໍ່ຮູ້ວ່າພໍ່ເຖົ້າມີແຮ່ໃຫຍ່. ນີ້ ສາມໂຕ ໃຫຍ່ເນາະ. ສ່ຳນີ້ມັນຍັງລອດນີ້ ເບິ່ງນີ້. ແຮ່ສອງ ຜູ້ ຢາກຮອດສາມພຸ້ນແຫຼະ ປາຍສາມ. ໂຕນີ້ລະຢູ່ເນາະ. ປາໃຫຍ່ສ່ຳນີ້ ພຸ້ນ ໂອ້. ບາດທີສອງໄດ້ສາມໂຕ. ນີ້ໃຫຍ່ສ່ຳກັນເດີ. ຢ່າເບີນແມ່. ເອົາເລີຍ. ປະເລື່ອງເທົ່າກໍແທ້ເດີ ໄປອະ ປາກະພອງຫຼາຍນະ. ເອີ ໄອ້ ໄດ້ລະ ໄດ້ລະ ວ້າ ເອົາເລີຍ. ຮະ ໄດ້ຫຼາຍບໍ່? ໂອ້ ເບິ່ງເຂົາເຈົ້າໄດ້ນະ ເຕັມກະຍັງນຳ. ເອົາໄອ້ຕົວ ເບິ່ງບໍ່ຟັງນັ້ນນະ. ໂອ້ ເຕັມເລີຍນະ. ບ່ອນນັ້ນກໍຫຼາຍໄດ໋ເຮຍ. ເບິ່ງເຂົາເຈົ້າໄດ້ ບອກກ່ອນໝູ່ນະ. ແມ່ນ. ເອີ ເອົາຍາວນີ້ກະເອົາ ຍາວບ້ອງກະແຍງໆ ກະນົວຕອ. ເອົ້າ ລອງ ລອງມັນໃໝ່ອີກ. ຖືກປາ 10 ໂລນີ້ ຢ້ານບໍ່ເຫຼືອດອກແຮ. ມາ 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 ມາ. ຍິນປາໃຫຍ່ດຶງນະ. ຍັງໄປແລ້ວ ມັນໄປແລ້ວ. ພຸ້ນ ໂອ້ ຂາວຍັງ ຮຽບຮ້ອຍ ປາໃຫຍ່. ປາເຫັນ. ຫຼຸດແລ້ວ ບໍ່ເຫຼືອ. ເກາະຕົ້ນໄມ້ກ່ອນລະ. ໂອ້ ຕົ້ນໄມ້ບັກໃຫຍ່ອັນນີ້ເລີຍນີ້ ຄ່ອຍປັ່ນ. ໄດ້ ດຽວນີ້ຄະແນນມັນຕ່ຳແຮງ. ຜົນງານຮອບເດິກນີ້ ຕຶກແຮ່ ໄດ້ຫຼາຍຢູ່ ໄດ້ປະມານ 3 ໂລ ຫຼືວ່າ 4 ໂລ ປະມານນີ້ແຫຼະ. ອັນນີ້ນະ ບ່າວພາງສອນກັບໄອ້ຮຽງສອນກຸງ ປະມານ 13 ບາດ ໄດ້ສ່ຳນີ້ ຖືວ່າຫຼາຍແລ້ວ ມີແຕ່ກຸ້ງເລີຍນີ້. ມືພຸ້ນ ເຮົາຊິກັບແລ້ວບັດນີ້. ເຮັດແນວໃດກິນປານີ້? ໄປເອົາບໍ່? ໄປເອົາກໍໄດ້. ໄດ້ກຸ້ງສົດໆຈາກເຊເລີຍນີ້ ເບິ່ງນະ. ໂອ້ ເມນູຮອບເດິກ ບ່າວພາງຊິກ້ອຍກຸ້ງນະ ກິນແຕ່ກຸ້ງນະ ເພາະວ່າປາໃຫ້ອ້າຍໆເພິ່ນເອົາເມືອ ເພາະວ່າເພິ່ນກະຕັ້ງໃຈຊິໄປຫາກິນນະ ແຕ່ບໍ່ໝານ ໃຫ້ເພິ່ນເອົາເມືອ ເອົາກິນແຕ່ກຸ້ງນີ້ແຫຼະນະ. ລອງກິນສີມືອ້າຍເພິ່ນ ກ້ອຍກຸ້ງ. ກ້ອຍກຸ້ງ ກ້ອຍກຸ້ງ. ກ້ອຍກຸ້ງຂອງເຮົາກະຮຽບຮ້ອຍ ໝາກແຕງ ໝາກເຂືອ ຜັກແກ້ມ ແລ້ວກະເຫັດຂົມຫອມ ໜໍ່ໄມ້. ຖ້າແຕ່ອ້າຍຮຽງມາບັດນີ້ ເຈົ້າຂອງເຮືອນຍັງບໍ່ທັນມາ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ ເພາະວ່າກ້ອງໂກໂປຣແບັດເບິດແລ້ວ ເລີຍເອົາໂທລະສັບເອົາ. ພໍ່ເຖົ້າອ້າຍຮຽງຝາກແນວດັກປານັ້ນ ປາເຄິງ ມັນເຂົ້າໄດ້ນະ ມັນເຂົ້າໄດ້ ແຕ່ມັນອອກບໍ່ໄດ້ນະ ເຂົາເຮັດ. ໂອ້ ສຸດຍອດເລີຍ. ວັນນີ້ນະ ປາຂອງເຮົານະ. ເອົ້າ ພໍ່ແມ່ພີ່ນ້ອງ ການຫາຢູ່ຫາກິນກໍແບບນີ້ແຫຼະ ມື້ໄດ້ ມື້ບໍ່ໄດ້ນະ ແຕ່ມື້ນີ້ນະບໍ່ໄດ້ ແຕ່ກໍພໍໄດ້ກິນຢູ່ ໄດ້ປະມານ 4 ໂລ ແຕ່ໃຫ້ອ້າຍເພິ່ນໄປຝາກລູກເມຍນະ ເພາະວ່າເພິ່ນກະເດີນທາງໄກຢູ່ ແຕ່ບ້ານດົງຫາບ້ານບໍ່ພາງ ກະປະມານ 2 ລິດແຫຼະ ນ້ຳມັນນະ ທັງມາແລ້ວກະກັບ ມີສ່ຳນັ້ນກະຄືວ່າໃຫ້ເພິ່ນເອົາເມືອ ເພິ່ນກະຍັງນອນຕໍ່ນະ ຕອນນີ້ເພິ່ນນອນຢູ່ເຮືອນອ້າຍຮຽງ ມີແຕ່ມື້ອື່ນເຊົ້າອີກ ບາງທີເຮົາຕື່ນແຕ່ເຊົ້າ ເຮົາກະໄປຕຶກແຮ່ອີກນະ. ຕອນນີ້ນະ ຝົນບໍ່ຢຸດບໍ່ເຊົາເລີຍ ພໍ່ແມ່ພີ່ນ້ອງ ຕົກຕໍ່ເນື່ອງ. ອັນນີ້ແຫຼະສາເຫດທີ່ບໍ່ພາງນະ ໄປໃສບໍ່ໄດ້ ເພາະວ່າຄັນເຮົາອອກບ້ານນະ ເຄື່ອງຂອງຂອງເຮົາອາດຈະເສຍຫຼາຍຢ່າງນະ ເພາະວ່າສາເຫດຂອງລິນນີ້ນະ ຖ້າວ່າຖືກນ້ຳຝົນຖືກຫຍັງ ແບບເຮົາຍິງບໍ່ແຕກແບບນີ້ ແລ້ວກະລຳບາກເຮົາແດ່ ບ່ອນນອນ ບ່ອນຢູ່ ບ່ອນຫາກິນແບບນີ້. ງ່າຍທີ່ສຸດກໍຄືຫາກິນທາງນ້ຳແຫຼະ ເພາະວ່າລະດູນີ້ນະ.